Good morning, loved ones. We welcome you to worship with us on the Lord's Day. We are God's people, and we should always be thankful as it helps us remain our trust in God's providence. When we constantly praise and give thanks to the Lord, our hearts are encouraged. In Isaiah, the Song of Praise, chapter 12, verse 5 says, "Sing to the Lord, for he has done glorious things. Let this be known to all the world." This morning, we will worship our God and offer prayers of thanksgiving for his loving kindness and mercy toward us. Let us lift our voices and praise him. ສະຫວັດດີຄ່ະ ພີ່ນ້ອງທີ່ຮັກທຸກໆທ່ານ. ຍິນດີຢ່າງຍິ່ງທີ່ທ່ານໄດ້ສາມາດເຂົ້າມາຮ່ວມນະມັດສະການພຣະເຈົ້າໃນວັນຂອງພຣະອົງ. ເຮົາເປັນໄພຮ່ພົນຂອງພຣະເຈົ້າ ແລະ ເຮົາຄວນສຳນຶກໃນພຣະກະລຸນາທິຄຸນສະເໝີ, ເພາະການທຳເຊັ່ນນີ້ບຳລຸງຮັກສາເຮົາ ໃຫ້ເຮົາວາງໃຈໃນການຈັດຕຽມຂອງພຣະເຈົ້າ. ເມື່ອເຮົາສັນລະເສີນ ແລະ ຂອບຄຸນພຣະເຈົ້າຢ່າງສະໝ່ຳສະເໝີ, ເຮົາກໍໄດ້ຮັບການໜູນໃຈ. ບົດເພງສັນລະເສີນໃນອິສາຍາບົດທີ 12 ຂໍ້ທີ 5 ກ່າວກັບພວກເຮົາໄວ້ວ່າ, ຈົ່ງຮ້ອງເພງສະດຸດີອົງພຣະຜູ້ເປັນເຈົ້າ, ເພາະພຣະອົງຊົງກະທຳສິ່ງທີ່ປະເສີດ. ຈົ່ງປະກາດໃຫ້ທົ່ວທັງໂລກຊາບເຖິງເລື່ອງນີ້. ເຊົ້ານີ້ເຮົາຈະພ້ອມໃຈກັນນະມັດສະການ, ອະທິຖານ, ຂອບພຣະຄຸນໃນຄວາມດີ, ຄວາມຮັກ ແລະ ຄວາມກະລຸນາທີ່ພຣະເຈົ້າຊົງມີຕໍ່ພວກເຮົາ. ໃຫ້ເຮົາຮ້ອງເພງສະດຸດີຖວາຍກຽດແດ່ພຣະອົງ. ເອເມນ.